ແຂວງອັດຕະປື ກວດພົບ ແລະ ກັກຕົວ ພ້ອມຍຶດຊັບພະນັກງານແຂວງ 21 ຄົນ ຮ່ວມກັນສໍ້ໂກງ ເສຍຫາຍ 2.5 ລ້ານກວ່າໂດລາ ແລະ 17.3 ຕື້ກີບ. ທ່ານ ຄຳຫວັນ ຈັນທະໂຄດ ຄະນະປະຈຳພັກແຂວງ, ປະທານອົງການກວດກາພັກລັດ ລາຍງານຜົນການກວດກາ, ເກັບກຳຂໍ້ມູນ ແລະ ສືບສວນສອບສວນຄະດີການສໍ້ລາດບັງຫຼວງຢູ່ແຂວງອັດຕະປື ວັນທີ 20 ມີນາ 2025 ວ່າ ໄລຍະເດືອນເມສາ 2024 ຜ່ານມາ, ກຸ່ມບໍລິສັດຮົງກົງທຽນຊື່ຈຳກັດ ໄດ້ປະກອບສ່ວນເປັນເງິນຈຳນວນ 2 ລ້ານໂດລາສະຫະລັດ ໃຫ້ແຂວງອັດຕະປື ໃນການກໍ່ສ້າງສ້ອມແປງເສັ້ນທາງເບີ 9004 ແຕ່ແຍກ 18A ຂົວເຊປຽນ ແຂວງອັດຕະປື ຫາເຂດແດນເມືອງປາກຊ່ອງ ແຂວງຈຳປາສັກ. ຮອດວັນທີ 30 ສິງຫາ 2024 ອົງການສືບສວນສອບສວນ ປກສ ແຂວງອັດຕະປື ໄດ້ຮັບຄຳຮ້ອງຟ້ອງຂອງຫ້ອງວ່າການແຂວງວ່າ ທ້າວ ສຸລິໄຊ ສຸລິຍາໄລ ພະນັກງານຂອງຫ້ອງວ່າການແຂວງ ສ້າງເອກະສານປອມ ເພື່ອຖອນເງິນບ້ວງດັ່ງກ່າວອອກໄປນຳໃຊ້ໂດຍບໍ່ຖືກຕ້ອງ ແລ້ວເອົາຕົວຫຼົບໜີ. ວັນທີ 4 ທັນວາ 2024 ທ້າວ ສຸວິໄຊ ສຸລິຍາໄລ ໄດ້ເຂົ້າມາມອບໂຕຕໍ່ເຈົ້າໜ້າທີ່ ແລະ ສືບສວນສອບສວນເພື່ອຂະຫຍາຍຜົນ, ສາມາດກຳນົດເປົ້າໝາຍຜູ້ຕ້ອງຫາຕ່າງໆໄດ້ຊັດເຈນຂຶ້ນຕື່ມ, ໂດຍສະເພາະບັນດາແຫຼ່ງງົບປະມານທີ່ຖືກຍັກຍອກ ຫຼື ຖືກລັກຖອນອອກໄປໂດຍບໍ່ຖືກຕ້ອງ, ພົບເຫັນຜົນເສຍຫາຍເງິນໂດລາສະຫະລັດ 2,523,800 ໂດລາສະຫະລັດ, ເງິນກີບຫຼາຍກວ່າ 17 ຕື້ 373 ລ້ານກີບ ແລະ ເງິນດົງ 1 ຕື້ 500 ດົງ. ຄະນະສະເພາະກິດຂັ້ນແຂວງ ແລະ ສູນກາງ ຮ່ວມກັນໃນການດຳເນີນສືບສວນສອບສວນຕໍ່ເປົ້າໝາຍພະນັກງານລັດ, ຜູ້ປະກອບການ ແລະ ປະຊາຊົນຈຳນວນໜຶ່ງ ທີ່ມີສ່ວນກ່ຽວພັນກັບບ້ວງເງິນທີ່ຖືກເສຍຫາຍຄື 1. ໄດ້ອອກຄຳສັ່ງເປີດການສືບສວນສອບສວນຜູ້ຖືກຫາທັງໝົດ 37 ຄົນ, ຍິງ 17 ຄົນ, ກັກຕົວ 21 ຄົນ, ຍິງ 8 ຄົນ, ພະນັກງານລັດ 14 ຄົນ, ຍິງ 4 ຄົນ, ກຳມະການພັກແຂວງ 3 ຄົນ, ບຳນານ 1 ຄົນ, ເສຍຊີວິດ 1 ຄົນ, ຜູ້ປະກອບການ 7 ຄົນ, ຍິງ 4 ຄົນ. ໃນນີ້ພົບເຫັນພະນັກງານທີ່ຕິດພັນກັບການສໍ້ລາດບັງຫຼວງໂດຍກົງ 15 ຄົນ, ມີລາຍລະອຽດຄື 1. ທ້າວ ສຸລິຈັນ ພອນແກ້ວ ອະດີດຫົວໜ້າຫ້ອງວ່າການແຂວງ, ໃນນັ້ນມີພະນັກງານຫ້ອງວ່າການແຂວງມີສ່ວນຮ່ວມ 5 ຄົນ. 2. ທ້າວ ຄຳເຜີຍ ໂສມຖາວອນ ອະດີດຫົວໜ້າພະແນກການເງິນແຂວງ. 3. ທ້າວ ສຸກໄມ ສຸດບຸນລົ້ນ ແມ່ນໄດ້ເສຍຊີວິດໃນຄ້າຍຄຸມຂັງໃນໄລຍະດຳເນີນຄະດີ, ໃນນັ້ນມີພະນັກງານຂົງເຂດການເງິນ, ຄັງເງິນປະຈຳແຂວງທີ່ມີສ່ວນຮ່ວມ 9 ຄົນ ແລະ ອີກ 1 ຄົນ ຊື່ທ້າວ ສູນນະຄອນ ແກ້ວວຽງຄຳ ອະດີດຫົວໜ້າພະແນກແຜນການ ແລະ ການລົງທຶນແຂວງ. ຜ່ານການດຳເນີນການສືບສວນສອບສວນພະນັກງານລັດຖະກອນ, ຜູ້ປະກອບການ ແລະ ປະຊາຊົນພວກດັ່ງກ່າວ ມີສ່ວນກ່ຽວພັນກັບການປ່ອຍເງິນກູ້ດອກເບ້ຍສູງ, ການພະນັນອອນລາຍ, ດຳເນີນທຸລະກິດບໍ່ຖືກຕ້ອງ ແລະ ແລກປ່ຽນເງິນຕາຕ່າງປະເທດຊະຊາຍ 22 ຄົນ, ໃນນີ້ມີຄົນຕ່າງປະເທດ 1 ຄົນ ເປັນຄົນໄທ. 2. ເກັບກູ້ເຄື່ອງຂອງກາງຄະດີຄືນໄດ້ຄື ເງິນກີບຫຼາຍກວ່າ 18 ຕື້ 475 ລ້ານກວ່າກີບ, ເງິນບາດ 59,400 ບາດ ແລະ 57,000 ໂດລາສະຫະລັດ, ວັດຖຸຄ້າຍຄືຄຳຮູບປະພັນ ນ້ຳໜັກ 2,793.4 ກຣາມ, ທີ່ດິນ 77 ຕອນ, ລົດຈິບ 5 ຄັນ, ລົດກະບະ 3 ຄັນ, ລົດຈັກ 3 ຄັນ ແລະ ອາຍັດລົດຈິບ 2 ຄັນ, ໂທລະສັບມືຖື 18 ເຄື່ອງ, ປະເພດໄມ້ດູ່ 62 ຕັບ, 5,067 ແມັດກ້ອນ, ປະເພດໄມ້ຈິກ 344 ແຜ່ນ, 7,736 ແມັດກ້ອນ, ປະເພດໄມ້ເຊືອກ 132 ຕັບ, 24,447 ແມັດກ້ອນ. 3. ມາຮອດປັດຈຸບັນ, ຄະນະສະເພາະກິດແຂວງ ແລະ ສູນກາງ ໄດ້ສະຫຼຸບຜົນການສືບສວນສອບສວນຄະດີສໍ້ລາດບັງຫຼວງບ້ວງເງິນ 2 ລ້ານໂດລາສະຫະລັດ ແລະ ບ້ວງເງິນອື່ນໆຢູ່ແຂວງອັດຕະປື ສຳເລັດໂດຍພື້ນຖານ ແລະ ໄດ້ສົ່ງສຳນວນຄະດີໃຫ້ອົງການໄອຍະການປະຊາຊົນແຂວງ ຖະແຫຼງສັ່ງຟ້ອງໃຫ້ສານປະຊາຊົນຕັດສິນຕາມຂັ້ນຕອນຂອງກົດໝາຍ.